ສ່ວນຫຼາຍຄົນເຮົາເນາະ ມັກໄປໄຫວ້ພະສວດມົນ ໃນຊ່ວງເວລາທີ່ເຮົາມີຄວາມທຸກ, ໃນຊ່ວງເວລາທີ່ເຮົາມີຈິດໃຈບໍ່ສະຫງົບ, ໃນຊ່ວງເວລາທີ່ເຮົາໃຈເສຍນະ ເອົາງ່າຍໆ. ສະນັ້ນແຫຼະ ເອື້ອຍບຸນເພັງມາຕື່ນຮູ້ເນາະ ຈາກການທີ່ໄດ້ຟັງກູຣູທ່ານທີ່ເພິ່ນປະສົບຜົນສຳເລັດມາແລ້ວຫຼາຍຢ່າງ ເພິ່ນມາເວົ້າໃຫ້ເຮົາຟັງ ແລ້ວເອື້ອຍເພັງມາຄິດເບິ່ງ ຕົວຈິງມັນແມ່ນເນາະ ມັນແມ່ນ. ຄົນເຮົາສ່ວນຫຼາຍເນາະ ສ່ວນຫຼາຍເຮົາຈະໄປສວດມົນ ໄປຂໍພອນໃນຊ່ວງທີ່ໃຈເຮົາເສຍ, ໃນຊ່ວງທີ່ໃຈເຮົາແປ້ວ, ໃນຊ່ວງທີ່ໃຈເຮົາບໍ່ມີພະລັງ, ໃນຊ່ວງທີ່ເຮົາຮູ້ສຶກວ່າເຮົາເມື່ອຍ ເຮົາລ້າ ເຮົາເບິດແຮງເນາະ. ແຕ່ການທີ່ຂໍພອນ ການທີ່ສວດມົນໃຫ້ຈິດໃຈສະຫງົບນະ ມັນໄດ້ດີ ແລ້ວກໍໄດ້ຜົນທີ່ສຸດ ມັນແມ່ນຊ່ວງທີ່ໃຈເຮົາເບີກບານ, ມັນແມ່ນຊ່ວງທີ່ໃຈເຮົາເບີກບານ ເພາະວ່າຄັນໃຈເຮົາເບີກບານ ເຮົາຂໍພອນນະເນາະ ເຮົາມີຄວາມສຸກ ແລະ ຄວາມສຸກມັນດຶງດູດຄວາມສຸກ. ເວລານັ້ນເຮົາມີເງິນ ເຮົາກໍມີຄວາມສຸກເນາະ, ເຮົາໄດ້ເງິນເຮົາກໍມີຄວາມສຸກ ແລ້ວຄວາມສຸກມັນດຶງດູດຄວາມສຸກ, ເງິນມັນດຶງດູດເງິນ ແລະ ຜົນສຳເລັດມັນດຶງດູດຜົນສຳເລັດ ພີ່ນ້ອງ. ຢ່າສຸໄປຂໍພອນໃນຕອນ ຢ່າໄປຂໍພອນ ຢ່າໄປສວດມົນໃນຕອນທີ່ອາລົມເຮົາບໍ່ດີ ໃນຕອນທີ່ຈິດໃຈເຮົາຫໍ່ຫ່ຽວເດັດຂາດ ພີ່ນ້ອງ. ອັນນີ້ເປັນຂໍ້ຄິດທີ່ດີທີ່ສຸດ ເອື້ອຍບຸນເພັງປະຕິບັດໂດຍໂຕເອງມາແລ້ວ.